ໂອເຄພີ່ນ້ອງ ຕອນນີ້ກໍຄືບ່າວໄທບ້ານນອກກັບບ່າວມັນຄົນເດີນທາງກໍໄດ້ມາແຕ່ເມືອງນອງເນາະ ແລ້ວກໍເຂົ້າມາແວ່ ຜິງໄຟຈັກໜ່ອຍພີ່ນ້ອງເນາະ ອາກາດໜາວແຮງເນາະ ກ່ອນຊິກັບເຮືອນມື້ນີ້ເນາະ ກະຜູ້ສາວເຫັນວ່າບ່າວມັນນະເຂົ້າມາພີ້ ແລ້ວກະລາວກະດັງໄຟໃຫ້ເນາະ ດັງໄຟໃຫ້ຜິງຈັກໜ່ອຍຈັ່ງຄ່ອຍເມືອ ລາວວ່າ ອ້າຍວ່າມາຜິງໄຟນຳນ້ອງກ່ອນຈັ່ງຄ່ອຍເມືອຊີ້ນະທຸກຄົນເນາະ. ດຽວເຮົາທັກທາຍນ້ອງກ່ອນ ຍັງບໍ່ຈັກຊື່ເດ້ນີ້. ສະບາຍດີ. ໂດຍ ສະບາຍດີ. ຊື່ຈັ່ງໃດເນາະ? ຊື່ເດືອນ. ສາວເດືອນເນາະ. ໂອ້ ຈັກປີສາວເດືອນ? 18 ປີ. 18 ປີເນາະ. ໂອ້ ເບິ່ງລາວໃນຮູບນະ ບໍ່ປານໃດເດ້ທຸກຄົນ ແຕ່ວ່າພໍໄປເຫັນຕົວຈິງນີ້ ປາດ ຜູ້ງາມອີ່ຫຼີເນາະ ເປັນສາວບຣູເມືອງກອງເດ້ເນາະ. ໂອ້ ນີ້ລາວດັງໄຟໃຫ້ບ່າວມັນມາຜິງນຳເນາະ ຈັ່ງຄ່ອຍເມືອຊີ້ທຸກຄົນເນາະ. ມາແວ່ຫຼິ້ນນຳນ້ອງເນາະ ມາທຳຄວາມຮູ້ຈັກເນາະທຸກຄົນເນາະ ກໍຄືເປັນຄັ້ງແລກທີ່ໄດ້ຖ່າຍ ແລ້ວກໍນ້ອງກໍເປັນຄັ້ງແລກທີ່ໄດ້ເຂົ້າກ້ອງເນາະ. ບໍ່ເຄີຍມີໃຜມາຖ່າຍແມ່ນບໍ່? ບໍ່ເຄີຍ. ອັນນີ້ຄືຄັ້ງແລກເລີຍແມ່ນບໍ່? ໂດຍ ຄັ້ງແລກ. ໂອ້ ຄັ້ງແລກເລີຍເນາະ ເພິ່ນເຂົ້າຄັ້ງແລກຄືເຂົ້າກ້ອງຂອງບ່າວມັນຄົນເດີນທາງເດີທຸກຄົນເດີ. ຕໍ່ໄປກໍຈະເປັນ ຂໍເປັນນາງເອກຊ່ອງບ່າວມັນຄົນເດີນທາງແດ່ເດີ. ໄດ້ຢູ່ຕະຫວາ? ໄດ້. ເອີ ໄດ້ເນາະ ໂອເຄທຸກຄົນເນາະ ລາວວ່າໄດ້. ອັນນີ້ຄືເຮືອນຊານຂອງນ້ອງເດີທາງຫຼັງ. ຕອນນີ້ກະຊິພາກັນຜິງໄຟກັນຈັກຄາວເນາະທຸກຄົນເນາະ. ດຽວເຮົາຈະ ໄປນັ່ງຫຼິ້ນຂ້າງໃນ. ເອີ ໄປນັ່ງຫຼິ້ນທາງໃນ ແລ້ວກະ ບໍ່ແມ່ນຫຍັງດອກ ມືດຫັ້ນນະ. ຜູ້ບ່າວເຈົ້າຊິບໍ່ວ່າຕິບໍ່? ບໍ່ມີ. ບໍ່ມີເນາະ ຍັງໂສດຕິ? ໂສດ. ໂອ້ຍເນາະ ມາມື້ນີ້ຄືວ່າພໍທີ່ສາວໂສດ. ໂສດສະໜິດເລີຍ. ໂສດສະໜິດເລີຍ. ໃຜຊິສະກິດກໍສະກິດເດີ ຕອນນີ້ລາວໂສດສະໜິດ. ນີ້ ບໍ່ມີຄົນມາຄຸຍນຳ ລາວກໍເລີຍຄຸຍນຳກອງໄຟທຸກຄົນ. ນີ້ທຸກຄົນເນາະ ໂອ້ ກໍຄືໄທບ້ານນອກນະ ແຊັດໄປຫາລາວວ່າ ຂໍໄປຖ່າຍວິຖີຊີວິດນ້ອງແດ່ເດີ. ເຫັນລາວໃສ່ຊຸດເຜົ່າເມືອງກອງງາມໆ ພີ່ນ້ອງເນາະ ກໍເລີຍມາຂໍຖ່າຍນຳນ້ອງເພິ່ນ. ເພິ່ນວ່າ ເອີ ມາໄດ້ເນາະ ວ່າຊິແວ່ແຕ່ເຊົ້ານີ້ ແຕ່ກໍເຮົາຟ້າວໄປວຽກເນາະ ໄປເມືອງນອງ ກໍເລີຍບໍ່ໄດ້ແວ່ຫາລາວ. ຕອນນີ້ກໍເລີຍມາແວ່ລາວຕອນຄ່ຳໆ ເນາະພີ່ນ້ອງເນາະ. ກະບໍ່ມີຫຍັງມາຫຍັງ ກໍຄືມາຢ້ຽມມາຢາມກັນພີ່ນ້ອງ ເປັນພີ່ເປັນນ້ອງເນາະ. ແລ້ວກະອັນນີ້ເປັນຂອງ FC ເນາະ ບ່າວແພນເນາະ ຝາກເພິ່ນວ່າ ຖ້າໄປຖ່າຍຜູ້ສາວກະຝາກແດ່ເດີ ເພິ່ນວ່າ ເຕີມເຕັມໃຫ້ສາວໆ ແຕ່ລະຄົນ. ອັນນີ້ຂອງຝາກຂອງຕ້ອນເດີ. ແຕ່ສ່ຳນີ້ ມີຫຍັງແດ່ບ່າວ? ມີຫຍັງແດ່? ກະຊິມີອັນຫຍັງວ່າ ເກືອ ແປ້ງນົວ ແລ້ວກະໝາກເຜັດ ແລ້ວກະໄຟສາຍ. ໂດຍ ຂອບໃຈເດີ. ໂດຍ ຂອບໃຈ ຂອບໃຈ. ໄຟສາຍກໍເອົາໄວ້ໃຫ້ນ້ອງ ໃຫ້ນ້ອງນັ້ນໄປແຍ່ງເບິ່ງຜູ້ບ່າວວ່າຄົນໃດຫຼໍ່ສຸດຫັ້ນນະ ເນາະ ສາວເດືອນເນາະ. ແບບ ໄດ້ຫຍັງກິນແລງມື້ນີ້? ກິນໜໍ່ໄມ້. ກິນໜໍ່ໄມ້ເນາະ. ໂອ້ ຜູ້ສາວກິນໜໍ່ໄມ້ນີ້ຢາກງາມໝົດຄູ່ຄົນເດ້ພີ່ນ້ອງເນາະ. ອໍ ງາມ ກິນໜໍ່ໄມ້ ງາມເນາະແມ່ເນາະ. ໂອ້ ສະບາຍດີເນາະ. ອັນນີ້ຄືແມ່ຂອງລາວເນາະ. ໂອ້ ຢູ່ນຳກັນຈັກຄົນເກາະສາວເດືອນ? ເຈັດບໍ່? ເຈັດບໍ່? ເຈັດ ເຈັດ ເຈັດຄົນເນາະ. ໂອ້ ເຈັດຄົນເນາະນະພີ່ນ້ອງເນາະ. ຢູ່ເຮືອນຫຼັງນີ້ຢູ່ເຈັດຄົນເນາະ. ອາກາດໂຄດໜາວເລີຍເນາະ. ຢູ່ທາງພຸ້ນກໍຊິເປັນເຮືອນຄົວເລີຍແຕ່ວ່າ. ແມ່ນ. ອໍ ນັ້ນແມ່ນເຮືອນຄົວຂອງສາວເດືອນເລີຍເນາະ. ລາວເວົ້າລາວຊັດເຈນຄັກເນາະ. ເຈົ້າໄປຮຽນຈົບ ມ.7 ແຕ່ວ່າ? ບໍ່. ມ.ຫຍັງ? ບໍ່ໄດ້ຮຽນ ຮຽນແຕ່ນ້ອຍ. ປ.5 ບໍ່? ແມ່ນ ຮຽນແຕ່ນ້ອຍ. ອໍ ລາວກໍເວົ້າລາວເກັ່ງໆ ເນາະ. ເຄີຍໄປເຮັດວຽກໃສມາ? ບໍ່ເຄີຍ. ບໍ່ເຄີຍໄປ. ບໍ່ເຄີຍໄປ. ໂດຍ ຢູ່ແຕ່ບ້ານເນາະ. ອໍ ເປັນໃດ ເຮັດໄຮ່ເຮັດສວນ ເຮັດປູກເຂົ້າງາມຢູ່ບໍ່ປີນີ້? ໄດ້ເຂົ້າຫຼາຍບໍ່? ບໍ່ໄດ້ງາມປານໃດ. ໄດ້ຈັກກະສອບນະ? 10 ສອບ 20 ສອບນີ້ແຫຼະ. ອໍ 10 ສອບ 20 ສອບນີ້ບໍ່? ແມ່ນ. ໂອ້ ກະພໍໄດ້ກິນເນາະ ສ່ຳນັ້ນເນາະ. ແຕ່ວ່າຄືນ້ອງວ່າ ຖ້າຢູ່ຫຼາຍຄົນກະບໍ່ກຸ້ມກິນແມ່ນບໍ່? ແມ່ນ. ໂອ້ຍ ສຸດຍອດເລີຍ. ອໍ ແສບຕາຊິບຫາຍ. ແສບຕາບໍ່? ນີ້ຂະໜາດລາວບໍ່ໄດ້ແຕ່ງໂຕເດ້ພີ່ນ້ອງ ມື້ນີ້ເນາະ ກະງາມແບບຜິວລາວໃສດີເນາະທຸກຄົນເນາະ. ອັນນີ້ຄືຂາວທຳມະຊາດບໍ່? ບໍ່ໄດ້ໃສ່ຫຍັງບໍ່? ໂດຍ ບໍ່ໄດ້ໃສ່. ບໍ່ໄດ້ແຕ່ງ ບໍ່ໄດ້ເສີມຫຍັງເນາະ. ແມ່ນ. ທຳມະຊາດ ເອົາໃຫ້ມາ ບໍດີ້ໃຫ້ມາເນາະ ລ້ວນໆ. ງາມໄດ໋ແມ່ເນາະ. ໂອ້ ອີແມ່ເພິ່ນປ້ອນຫຍັງ ລູກສາວຄືງາມແທ້? ເພິ່ນກໍບໍ່ຮູ້ແລ້ວວ່າເພິ່ນປ້ອນຫຍັງ. ປ້ອນເຂົ້າ. ປ້ອນເຂົ້າເນາະ. ໂອ້ ຂ້ອຍເດ້ ເຂົາປ້ອນເຂົ້າເປັນຕິບນີ້ຍັງຄືເກົ່າ ແຮ່ງໜັກກວ່ານັ້ນອີກ ຄືໝໍ້ໜຶ່ງນີ້. ອັນນີ້ຊື່ເດືອນຫຍັງ ກໍ? ຊື່ເຕັມຈັ່ງໃດກໍ? ແສງເດືອນ. ແສງເດືອນ. ແມ່ນ. ອໍ ອັນນີ້ເດືອນດັບເດີນີ້ເດີ. ຊື່ແສງເດືອນ ອາຍຸ 18 ປີເນາະນ້ອງເນາະ. ແມ່ນ 18 ປີ. 18 ປີ. ໄດ້ເຄີຍໄປເຮັດງານທາງໃດບໍ່? ບໍ່ເຄີຍ ບໍ່ເຄີຍໄປ. ບໍ່ໄດ້ເຄີຍເນາະ ມີແຕ່ຢູ່ບ້ານນຳພໍ່ນຳແມ່ ກໍຄື ເຂົາເອີ້ນຫຍັງເກາະ ຊ່ອຍເພິ່ນເຮັດເຂົ້າໃຫ້ ເຮັດໄຮ່ສວນເນາະ. ແມ່ນ ເຮັດໄຮ່ເຮັດສວນນີ້ແຫຼະ. ໄດ້ຫຼາຍປານໃດປີນີ້ ເຂົ້າໄດ້ຫຼາຍປານໃດ? ປະມານ 20 ສອບນີ້ແຫຼະ. ໂອ້ 20 ສອບ. ບໍ່ໄດ້ຫຼາຍປານໃດ. ບໍ່ໄດ້ຫຼາຍປານໃດເນາະ. ບໍ່ໄດ້ຫຼາຍລະ 20 ສອບ. ເຈັດແປດຄົນກໍ ໂອ້ ກິນແປັບດຽວກໍ 20 ສອບ. ຖ້າເປັນເຂົ້າສານນີ້ ບໍ່ກຸ້ມປີບໍ່ອີ່ຫຼ້າ? ຖ້າເປັນເຂົ້າສານ ຖ້າເປັນເຂົ້າສານນີ້ມັນຫຼາຍເດ້ 20 ສອບ. ຕົກລົງ 20 ສອບນີ້ຄືເຂົ້າສານຫຼືເຂົ້າເປືອກ? ເຂົ້າເປືອກ. ເຂົ້າເປືອກເນາະ. ໂອ້ ເຫຼືອ 10 ຊ້ຳ. ອໍ ເຫຼືອ 10 ເນາະ. ແມ່ນ ກໍບໍ່ຮອດຈ້ຳ ບາງທີກໍ ບໍ່ຮອດເລີຍ. ສອບໜຶ່ງກໍຊິໄດ້ເຄິ່ງເນາະ. ແມ່ນ. ບາດນີ້ຖ້າສົມມຸດວ່າເຂົ້າເບິດນະ ຈັ່ງໃດ ຮັບຈ້າງຈັ່ງໃດກິນ? ຮັບຈ້າງເດ້ ໄປຮັບຈ້າງຢູ່. ໄປຮັບຈ້າງເຮັດໄຮ່ເຮັດສວນບໍ່ ຫຼືຈັ່ງໃດ? ແມ່ນ. ມີກ້ວຍມີຫຍັງບໍ່? ມີຢູ່. ໂອ້ ຈະປູກກ້ວຍຢູ່? ປູກບໍ່ຫຼາຍ. ໂອ້ ປູກພໍໄດ້ຂາຍປີຂາຍຫຍັງນີ້ເນາະ. ແມ່ນໆໆ. ເຮົານະ ກໍຄືເຮົາມາແຖວນີ້ນະ ເຮົາຢາກມີພັນທະມິດ ເວົ້າງ່າຍວ່າ ເຮົາຢາກມີນາງເອກຊ່ອງແບບຫຼາຍໆຄົນ ເພາະວ່າເຮົາຂຶ້ນເມືອງນອງດູເນາະ ເວລາເຮົາມານະ. ແມ່ນ. ເຮົາກໍຢາກຊິມີບ້ານນີ້ບ້າງ ເພາະວ່າເຮົາຂີ່ກາຍໄປນີ້ມັນໄກເນາະ. ກາຍໄປຕະຫຼອດ. ແມ່ນ ກາຍຕະຫຼອດ. ເຮົາບໍ່ນຶກວ່າແຖວນີ້ກໍຊິມີສາວບລູເມືອງກອງ. ບໍ່ຄິດວ່າຊິມີສາວບລູເມືອງກອງ ງາມຢູ່ແຖວນີ້ເນາະ. ຄົນງາມ ຕິດຫົນທາງ. ຕິດຫົນທາງ ແບບວ່າງ່າຍວ່າ ຖ້າເຮົາມາກໍແວະນ້ອງໄດ້ເລີຍຈັ່ງຊີ້ເນາະ. ແມ່ນ. ແວະຢ້ຽມຢຽນນ້ອງໄດ້ເລີຍເນາະ. ນ້ອງກໍມີຊ່ອງທາງຕິກຕັອກຂອງເຈົ້າ ຊື່ຕິກຕັອກຫຍັງບໍ່ ຖ້າ FC ຢາກຕິດຕາມ? ສາວເດືອນ ສາວເດືອນ ສາວເມືອງນອງ. ສາວເດືອນ ສາວເມືອງນອງ. ຊື່ເປັນຊື່ລາວຫຼືຊື່ໄທ? ຊື່ລາວ. ໂອ້ ເປັນຕົວລາວເນາະ. ຊື່ລາວ. ຊື່ຕິກຕັອກນ້ອງກໍຄືສາວເດືອນ ສາວເມືອງລາວເດີຄັບເດີ ຝາກເຂົ້າໄປຕິດຕາມນ້ອງແດ່ ເພາະວ່າລາວລົງໃນຕິກຕັອກນະ ລົງເປັນຊຸດເນາະ ໃສ່ຊຸດຫຍັງ ກໍ ລາວໃສ່ຊຸດເຜົ່າເມືອງກອງ. ໃສ່ຊຸດເຜົ່າເມືອງກອງ ນຸ່ງສິ້ນງາມໆຊີ້ນະ. ຈິງໆນະ ລາວເຮັດຊຸດຫຍັງກໍງາມ ຄົນງາມນະ. ແມ່ນ ຄົນ ກໍຄືລາວວ່າແຫຼະ ກໍງາມກວ່າຊຸດກໍຄືລາວ. ແມ່ນ. ລາວຍັງວ່າຢູ່ ງາມກວ່າຊຸດກໍຄືລາວເນາະ. ແມ່ນ. ຄົນງາມກວ່າເນາະ. ຄົນງາມກວ່າເນາະ. ຄົນງາມກວ່າ. ຄົນງາມກວ່າ. ຈິງໆນີ້ ຖ້າແມ່ນມາເທື່ອໜ້ານີ້ ຖ້າແມ່ນນ້ອງໃສ່ຊຸດເມືອງກອງແຫຼະ ສົມມຸດວ່າເຮົາຊື້ປູຊື້ໄກ່ຫຍັງມາເຮັດກິນເຮັດຢາກໃນເຮືອນເຈົ້າ ເຈົ້າເຮັດໃຫ້ຊຸມອ້າຍກິນໄດ້ບໍ່? ໄດ້. ເຮັດເປັນຢູ່ແມ່ນບໍ່? ເປັນຢູ່. ແລ້ວກໍໃສ່ຊຸດເມືອງກອງໃຫ້ອ້າຍເບິ່ງແດ່ເດີ ແບບເຮັດກັບເຂົ້າກັບນ້ຳ ແລ້ວນັ່ງລົມກັນຫຼິ້ນຫັ້ນນະ. ເວົ້າງ່າຍວ່າເຮົາມາທາງນີ້ ເຮົາກໍຊິມາແວ່ຫຼິ້ນນຳເຈົ້າ ກ່ອນທີ່ຊິເຂົ້າໄປເມືອງນອງນະ ກ່ອນຊິໄປບ້ານອາລອງ ບ້ານຫຍັງນີ້ ເຮົາໄປມາບ້ານຫຍັງແດ່ກໍ? ແມ່ນ ໄປບ້ານອັນຫຍັງວະ ບ້ານສະວຶແຖວນັ້ນແຫຼະ. ບ້ານສະວຶເນາະ. ເພາະວ່າ ເຄີຍໄປບໍ່ບ້ານສະວຶ? ເຄີຍໄປ ໄກເຕີບ ລາວວ່າເຄີຍໄປ. ດຽວໆ ຈະໄປຮອດສະວຶພຸ້ນ? ໄປຢູ່ ໄປແບບວ່າເຂົາເອົາເມຍຫັ້ນໄປ. ໂອ້ ໄປງານ ໄປດອງ ງານດອງ. ງານດອງ. ມາແຕ່ພຸ້ນແຫຼະນີ້. ຂ້ອຍຢາກຊິປັບບັກສິບໃຫ້ເຈົ້າເດ້ ຈະໄປສະວຶໄດ້ນີ້. ຂ້ອຍເຈັບສ່ວງເບິດ ຂ້ອຍໄປມາເມື່ອກີ້ນີ້ ຮູ້ສຶກວ່າເນາະ ຫົນທາງເນາະ ກະດູກໂຄງຈົນບໍ່ເຫຼືອ ກະດູກຊີ້ໂຄງຈົນຊິບໍ່ເຫຼືອ ຂ້ອຍມາເມື່ອກີ້ນີ້. ຂ້ອຍຈະເລັ່ງມາ ເອັກວ່າຟ້າວມາຫານ້ອງ ວ່າຊັ້ນນະ ຟ້າວມາຫາ ຍົກລໍ້ໄປເລີຍ. ເວົ້າງ່າຍວ່າທີ່ເຮົາພາກັນມານີ້ ເຮົາຟ້າວມາຫານ້ອງ ເພາະວ່າເອັກວ່າໄດ້ນັດໂຕໄວ້ແລ້ວ ມັນຊິເສຍຄຳເວົ້າ. ແມ່ນ. ເທື່ອໜ້າກໍຊິມາອີກ ໂຕບໍ່ຕ້ອງມາເດີອ້າຍ ກໍເລີຍຄ່ຳມືດຕື່ນຕາ ກໍເລີຍ ເສຍຄຳເວົ້າແລ້ວ ນັດແລ້ວ ແຕ່ກໍບໍ່ໄດ້ມາ. ແມ່ນ. ຄ່ຳກໍຢ່າ ໜ້ອຍໜຶ່ງກໍໄດ້ແວ່ທັກທາຍກັນ ໄວ້ມື້ໜ້າອີກຈັ່ງຊີ້ນະ. ຢ້ານເສຍຄຳເວົ້າ ໝາຍເຖິງວ່າມາເຫັນໜ້າເຫັນຕາກັນກ່ອນຈັ່ງຊີ້ນະນ້ອງນະ. ແມ່ນ. ມີນ້ອງສາວຈັກຄົນ ອ້າຍຖາມແດ່? ສອງຄົນ. ສອງຄົນ. ອັນນັ້ນລາວຊິອາຍຈັກໜ່ອຍເດີນີ້ເດີ ນີ້ໆ ນີ້ລາວຊິອາຍເດີ ຄົນທີ່ພາມາເຮືອນສາວເດືອນເນາະ. ຈິງໆ ເຮົາໄປຈອດຖາມລາວເນາະ ເອກເນາະ. ແມ່ນ. ຈອດຖາມຖືກໝ່ອງ ໄປຈອດຖາມຖືກໝ່ອງເລີຍ. ຈອດ ໄປຈອດຖາມຖືກນ້ອງສາວລາວເນາະ. ແມ່ນ. ເບິດສອງເລີຍ. ຫຼານເຈົ້າບໍ່ຜູ້ນີ້? ຫຼານບໍ່ຜູ້ນີ້? ຮະ? ມາຫຼິ້ນນຳ. ໂອ້ ຄົນໃນບ້ານ. ໂອ້ ໝູ່ນ້ອງເຈົ້າ. ປາດຄັບ ມາແຖວນີ້ກໍຄືບໍ່ຄິດບໍ່ຝັນວ່າຜູ້ສາວແຖວນີ້ກໍຊິງາມປານນີ້ເນາະ. ມີຫຼາຍບໍ່ຜູ້ສາວບ້ານ? ແມ່ນ. ມີຫຼາຍຢູ່. ໝູ່ເຈົ້າກໍມີແມ່ນບໍ່? ມີ. ຖ້າເກີດເຮົາມາເທື່ອໜ້ານີ້ ມາຊວນໝູ່ເຈົ້າເຮັດກັບເຂົ້າກັບນ້ຳສູ່ກິນໄດ້ບໍ່? ຈັກຄົນສອງຄົນຈັ່ງຊີ້ເນາະ. ໂດຍ. ແບບຊື້ນ້ຳໂຄກນ້ຳຫຍັງມາກິນ ມາຮູ້ຈັກລຶ້ງເຄີຍກັນຫັ້ນນະ. ພໍໄດ້ມາແວ່ກັນ ພໍໄດ້ເອົາເຂົ້າໜົມມາໃຫ້ກັນກິນເນາະ. ແມ່ນ. ໂດຍ. ເອົາເລີຍໄໝ? ດຽວ ທາງພຸ້ນກໍນັ່ງເບິ່ງແລ້ວເນາະ. ໂອ້ ສອງຄົນນີ້ມາແຕ່ໃສບັດນີ້? ມາແຕ່ໃສ? ຖ່າຍລູກສາວ ຄົນຫຼົງທາງເດີ ຄົນຫຼົງທາງເດີ ກໍເລີຍມາແວ່. ດຽວເຮົາຊິເອົາຕິກຕັອກນ້ອງກ່ອນນະ. ໂອເຄ. ເຈົ້າຖ່າຍຢູ່ບໍ່? ຖ່າຍ ຖ່າຍແປັບໜຶ່ງ. ບົກບັກເບັກນີ້ກໍຄື ກໍເຮັດຄືກັນບໍ່? ໃຜປອກ? ເອື້ອຍໃຜເຈົ້າປອກ ຄືເຈົ້າປອກ? ເອື້ອຍ. ລະກາຍນະ? ເອື້ອຍປອກ ຂ້ອຍບໍ່ໄດ້ປອກ ຂີ້ຄ້ານ. ລາວຂີ້ຄ້ານປອກບັກບົກ ມັນເພື່ອຊິໄດ້ເນາະ ໂລໜຶ່ງ 13,000 ເອີ 15,000 ເນາະ. ບັດນີ້ລາວກໍໄປຮັບຈ້າງນຳໝູ່ນຳພວກ ຄືຫຍັງເກາະ ຄື ມື້ເທົ່າໃດເກາະ? ມື້ເທົ່າໃດ? ມື້ແສນໜຶ່ງ. ມື້ລະແສນ. ໂອ້ ມື້ລະແສນ. ເຮັດຫຍັງໃນມື້ແສນໜຶ່ງນີ້? ເຮັດຫຼາຍຢ່າງ. ຫຼາຍຢ່າງ. ຊ່ອຍໝູ່. ຍຫຍ້າເຮັດໄດ້ ເສຍຫຍ້າໄຮ່. ແມ່ນ. ວ່າແຕ່ມີຄົນມາຊວນບໍ? ແມ່ນ. ອໍ ແຖວນີ້ເພິ່ນຫາກິນຫາຢາກ ໃນຫ້ວຍໃນຮ່ອງມີບໍ່ອີ່ຫຼ້າ? ມີຢູ່. ຊ້ອນປາມີຢູ່ແຖວນີ້ນະ? ມີ ມີບໍ່ຫຼາຍດອກ. ມີບໍ່ຫຼາຍເນາະ. ໄດ້ການແລ້ວຊັ້ນ ມາເທື່ອໜ້າເຮົາຊິມານັ່ງຜິງໄຟ ເພາະມັນໜາວ ບໍ່ໄດ້ໄປໃສດອກ. ແມ່ນ ມານັ່ງຜິງໄຟຊື່ ໆ. ອັນທີ່ຖາມປູຖາມປານີ້ບໍ່ໄດ້ຖາມເລື່ອງຫຍັງເດ້ ຖາມຊື່ໆ ບໍ່ໄດ້ຊວນນ້ອງໄປຊ້ອນດອກ ມັນໜາວ. ມັນໜາວ ມັນສະແຫງດ ຖ້າອາກາດຮ້ອນກໍຄ່ອຍວ່າກັນເນາະ ອັນນີ້ເນາະ. ແມ່ນ ແຖວນີ້ເພິ່ນເອີ້ນວ່າສະແຫງດເນາະ ເອກເນາະ. ສະແຫງດຄືກັນ ເຮົາກໍສະແຫງດຄືກັນ. ເຈົ້າກໍໜາວຄືກັນ. ຄືໜາວໃຈບໍ່ເຈົ້ານະ? ໜາວເບິດກະໂຕຕອນນີ້ ຄືມັນຊາເບິດແລ້ວ ມືນີ້ເຢັນໝົດ ຂັບລົດບໍ່ໄດ້. ເຢັນຊາ. ແມ່ນ ເຢັນຊາເລີຍ. ເຈົ້າ. ແຕ່ຊາເຢັນໃສ່ນົມເນາະ. ໂອ້ຍ ໜາວແຮງພີ່ນ້ອງເອີຍ ຫາກໍມາແຕ່ເມືອງນອງ ໂຄດໜາວເລີຍ. ມາຈາກບ້ານ ເຮົາໄປບ້ານຫຼາຍ ຫຼາຍບ້ານເນາະ ຫຼາຍບ້ານ. ປະມານ ໂອ້ ສອງບ້ານ ສາມບ້ານ. ແມ່ນ. ແຕ່ບ້ານທີ່ຜ່ານນະ ໂອ້ ເປັນ ສຸດຍອດເລີຍ ສຸດຍອດເລີຍ ຫຼາຍສິບໝູ່ບ້ານ ວ່າຊິ ຫົນທາງເນາະ ຈອດຂາຍເຫຼົ້າກໍບໍ່ໄດ້ທອດ ໂອ້ ຕາຍ. ແລ້ວກໍຟ້າວອອກມາເດ້ ເພື່ອນັດກັບສາວເດືອນແລ້ວ ສາວແສງເດືອນແລ້ວ ຢ້ານຜິດຄຳເວົ້າ. ຢ້ານຜິດຄຳເວົ້າ ຢ້ານເທື່ອໜ້ານະ. ແມ່ນ. ທັກມາຫານ້ອງ ນ້ອງວ່າ ໂອ້ ຄົນຂີ້ຄຸຍ. ລາວບໍ່ແມ່ນ ລາວກໍຊິວ່າອີກຕິວ່າ ລາວຊິວ່າຄົນຂີ້ຄຸຍ ລາວ ຊິ ແມ່ນແຫຼະ ແມ່ນແຫຼະ ລາວວ່າ ເດ້ ໃສວ່ານັດຫາຂ້ອຍເດ້ ບັດນີ້ບໍ່ເຫັນມາເນາະ. ເຈົ້າຄົນຂີ້ຄຸຍວ່າແລ້ວຫັ້ນວ່າ ເວົ້າປາກບໍ່ຕົງກັບໃຈ ເພິ່ນຊິວ່າອີກຈັກໜ້ອຍ. ກໍເລີຍ ເອົ້າ ມາແວ່ໆ ຂ່າວໆເພິ່ນ. ມາແວ່ຊົ່ວຄາວ ກໍຄືຊິເຮັດຄລິບນ້ອງສັ້ນໆເດີທຸກຄົນເດີ ປະມານຈັກ 10 ຮອດຢູ່ບໍ່ບຸ ບໍ່ຮອດ 10 ດອກ. ຄືຄລິບນີ້ກໍຄືເປີດໂຕນ້ອງແບບເປັນຄົນຮູ້ຈັກເຮົາ ທີ່ເຮົາຊິມາລຶ້ງເຄີຍເພິ່ນອີກເທື່ອໜ້າ. ແມ່ນໆ. ເພາະເຮົາໄປທາງໃດກະລຶ້ງເຄີຍກັນເປັນປີສອງປີ ກະຍັງລຶ້ງເຄີຍກັນຢູ່ເນາະ. ແມ່ນ. ແຕ່ວ່າເພິ່ນຊິແຕ່ງງານໄປແລ້ວ ເຮົາກະ ຢ້ານໝົດປີຕິ ມື້ອື່ນລາວຊິເອົາຜົວລະຕິ ເນາະ. ດຽວເຈົ້າກໍເວົ້າໄປ. ແມ່ນຕິ ລາວເວົ້າຫຍອກນີ້. ດີໆ ຄັບ ມາຮອດນ້ອງກະ ຂະໜາດເອີ້ນມານ້ອງກໍອອກໄປດັງໄຟໄປໃຫ້. ແມ່ນ ຄືເອີ້ນວ່າ ແມ່ນເຮືອນນ້ອງເດືອນບໍ່ ລາວກໍອອກມາແລ້ວກໍໄປດັງໄຟ ໃຫ້ຜິງໄຟກ່ອນ ຈຶ່ງຄ່ອຍເຂົ້າມາເຮືອນຊີ້ນະ. ແມ່ນໆ. ເພາະວ່າອາກາດມັນໜາວຫຼາຍ ລາວກໍຄືຊິເຫັນໃຈເຮົາຄັກນະ. ແຕ່ລະຄົນນີ້ແບບແທບຊິບໍ່ຈົກກອງອອກມາເລີຍ ມືມັນຊາເບິດເດ້ພີ່ນ້ອງ. ມັນຊາ ມັນໜາວ. ແມ່ນ. ນ້ອງກໍໜາວຄືກັນ ແມ່ນ. ນ້ອງກໍໜາວຄືກັນ ໜາວແຮງເນາະ. ໜາວແຮງ. ບໍ່ມີຜູ້ບ່າວມາຄຸຍເລີຍຕິລະ ໃນເຮືອນ? ໂອ້ຍເນາະ. ຄັກເນາະ. ໄປຫຼາຍບ້ານເດ້ ຜູ້ບ່າວເພິ່ນບໍ່ມັກມາຄຸຍຜູ້ສາວເນາະ. ເປັນຫຍັງວະ? ບໍ່ ຖ້າ 19 ປີແລ້ວ ຖ້າແຖວບ້ານເຈົ້າເຂົາເອີ້ນສາວຫຍັງ? ສາວລຸ້ນເອື້ອຍ. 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 ສາວເຖົ້າ. ເຂົາເອີ້ນສາວເຖົ້າ 19 ປີນະ ສາວເຖົ້າ. ແມ່ນ. ອັນນີ້ບໍ່ຄືສາເຫດທີ່ຜູ້ບ່າວບໍ່ມາລົມນະ? ເຂົາໄປລົມເດັກນ້ອຍອາຍຸເທົ່າໃດ? 14 ປະມານ 15 14 15 ນີ້ແຫຼະ. ໂອ້ ແຕ່ລຸ້ນເຮົານະເຂົາເອີ້ນສາວລຸ້ນເອື້ອຍແລ້ວ. ສາວລຸ້ນເອື້ອຍແລ້ວ. ຖ້າເວົ້າແບບໃຫ້ເຈັບໃຈກໍຄືເຂົາເອີ້ນວ່າສາວເຖົ້າເນາະ. ເຈັບໃຈເນາະ ເຮີ້ຍ ສາວເຖົ້າເນາະ. ເຈັບໃຈ. ແຕ່ວ່າຈິງໆນະ ໂອ້ຍ ບ້ານເຮົານະ 30 ປີນະ ກໍຍັງບໍ່ໄດ້ເຖົ້າ. ອາຍຸ 58 ປີ ພັດຜູ້ບ່າວເອີ້ນສາວເຖົ້າແຫຼະ. ແມ່ນ. ໂອ້ຍເນາະ ກໍງຶດຄືກັນເນາະ ຜູ້ບ່າວ ເຂົາເອີ້ນວ່າ ນີ້ແຫຼະສາເຫດທີ່ໂສດ. ຄັນໄປລົມເຂົາຊິເອີ້ນ ສາເຫດທີ່ເຈົ້າໂສດນະ. ແມ່ນ. ຜູ້ບ່າວກາຍມາວ່າຊິເອີ້ນ ອັນຜູ້ສາວກໍບໍ່ມີ ມີແຕ່ວ່າເອື້ອຍ ເອື້ອຍ ອຸກໆ ເດ້ເນາະ ເຮີ້ຍເນາະ. ແມ່ນ. ໂອ້ຍ ເຮົາກໍທຳໃຈບໍ່ເປັນເນາະ ທຳໃຈບໍ່ໄດ້ເລີຍເນາະ ຈັກຊິຄິດຈັ່ງໃດ ອາຍຸຫາກໍ 18. ແມ່ນ. ໂອ້ 18 18 19 ແຕ່ເຂົາເອີ້ນສາວເຖົ້າ. ຄືເຮົານີ້ ອາຍຸ 20 ກວ່ານີ້ ເຂົາກໍຊິເອີ້ນປູ່ຕິ. ເອີ້ນປູ່ ເຂົາເອີ້ນພໍ່ຍ່າ. ເອີ້ນປູ່ຕິ. ເອີ້ນປູ່ ເອີ້ນພໍ່ຍ່າ. ຄືແຖວນີ້ເຮົາມາໃນຊົນນະບົດລາວນີ້ ເຮົາກໍແປກໃຈຄືກັນນະທຸກຄົນ ໄປບ້ານໃດກໍມີແຕ່ວ່າ 17 18 19 ນີ້ສາວເຖົ້າແຫຼະວ່າຊັ້ນ. ເອົ້າ ເຮົາວ່າ ຄືເປັນສາວເຖົ້າ ແບບບ້ານເຮົານະ 25 ກໍຍັງເປັນຜູ້ສາວຢູ່ເດ້ 30 ກໍຍັງເປັນຜູ້ສາວຢູ່ເດ້ ຖ້າບໍ່ແຕ່ງງານ. ແມ່ນ. ເອົາແທ້ 30 ຍັງແจ๋ວເຂົາວ່າ ຍັງແจ๋ວແຫຼະ. ອັນນີ້ 18 19 ບັດເປັນເອື້ອຍ ເປັນສາວເຖົ້າແຫຼະ. ເຂົາກໍຊິເອີ້ນເຖົ້າຂ້າງບ້ານອີກ. ໂອ້ຍ ໝູ່ບໍ່ແມ່ນແຕ່ງງານໄປເບິດແລ້ວຕິຊະ? ລຸ້ນດຽວກັນກັບເຈົ້ານະ. ຢູ່ເຮືອນແດ່. ມີຄົນເອົາຜົວແລ້ວກໍມີບໍ່? ແມ່ນ. ແຕ່ວ່າຫາກສ່ວນໜ້ອຍເນາະ. ອໍ ຜູ້ບ່າວຂາດແຄນບໍ່ເຮີ້ຍແຖວນີ້? ຜູ້ບ່າວມີບໍ່ຫຼາຍແມ່ນບໍ່? ແມ່ນ. ໂອ້ ຜູ້ບ່າວມີບໍ່ຫຼາຍ. ຜູ້ບ່າວຂາດແຄນ ຜູ້ບ່າວຂາດແຄນ ນ້ອງບໍ່ຈັກ. ນ້ອງບໍ່ຈັກ ບໍ່ທັນມຸກນະ. ຄຳວ່າຂາດແຄນ ຄຳວ່າຜູ້ບ່າວຂາດແຄນກໍໝາຍ ຄື ຜູ້ບ່າວບໍ່ຄ່ອຍມີເນາະ. ຄືຜູ້ບ່າວອຶດນະ ບໍ່ຄ່ອຍມີເທົ່ານີ້ ນ້ອຍແມ່ນບໍ່? ແມ່ນ. ມີແຕ່ຜູ້ສາວຫຼາຍແມ່ນບໍ່? ແມ່ນ. ໂອ້ ເຮົານັ້ນມານັ່ງກັບນ້ອງສັກພັກໜຶ່ງ ເຮົານະຊິເຮັດບໍ່ຍາວຄັບ ເຮົາກໍຊິບາຍບາຍນ້ອງເມືອ ຊິໃຫ້ເອກລາວຖ່າຍນ້ອງຈັກນິດໜຶ່ງເນາະ ແລ້ວເຮົາກໍຊິຂໍເຟສນ້ອງນຳເອກ ແລ້ວກໍຊິຂໍຮູບພາບເພິ່ນມາເຮັດໜ້າປົກ ເພື່ອວ່າໃຫ້ເປັນຄລິບເປີດໂຕນ້ອງ ກັບ ແມ່ນ ເວລາເຮົາມາຢ້ຽມເພິ່ນກໍພໍໄດ້ມາເຮັດກັບເຂົ້າກັບນ້ຳກິນ. ແມ່ນໆໆ ແບບເອົາໄກ່ມາຕົ້ມ ເອົາປາມາຂົ້ວ ເອົາຜັກມາລວກກໍໄດ້ເນາະ ຢູ່ເຮືອນເຈົ້າເນາະ. ໂດຍ ຕ້ອນຮັບສະເໝີຢູ່ຕະຫວາ. ຕ້ອນຮັບ ບໍ່ຂີ້ຄຸຍເນາະ. ຕ້ອນຮັບສະເໝີ. ບໍ່ແມ່ນວ່າອ້າຍມາເອີ້ນແລ້ວອອກຫຼັງເຮືອນເລີຍ ບໍ່ແມ່ນເດ້ເນາະ. ບອກລາວວ່າຢ່າປິດເຟສໜີເດີ. ບໍ່ເປັນຫຍັງ ເຮົາຈັກເຮືອນລາວຢູ່. ແມ່ນ ມານອນເຝົ້າເອົາເລີຍວ່າຊັ້ນ. ເຟສມາຢູ່ເຮືອນໄດ້ ມາຢູ່ເຮືອນ ເລີຍລາວວ່າ. ຈິງໆນະ ຕິກຕັອກລາວກໍເຂົ້າບໍ່ທັນໄດ້ ເພາະວ່າສັນຍານເນັດບໍ່ຄ່ອຍມີ. ວ່າຊິເອົາຕິກຕັອກໃຫ້ກໍຊື່ທີ່ນ້ອງບອກຫັ້ນແມ່ນບໍ່? ແມ່ນ. ຂອບໃຈເດີລີອາເດີ ທີ່ມາດັງໄຟໃຫ້ອ້າຍຜິງ ແລ້ວກະເຂົາເອີ້ນຫຍັງເກາະ ທີ່ໃຫ້ອ້າຍໄດ້ຄຸຍນຳ ທັງໆທີ່ເຮົາສອງຄົນນີ້ເປັນຄົນ ຍັງບໍ່ຮູ້ຈັກ ແປກໜ້າເດ້ ແປກໜ້າ ເຮົາບໍ່ຮູ້ຈັກກັນເດ້. ຂອບໃຈ ຄືຂ້ອຍກໍແປກໜ້າແລ້ວ ຫາກໍເຄີຍເຫັນນີ້ເນາະ. ກະເມືອປານ້ອງກ່ອນຄັບທຸກຄົນຄັບ. ບາຍບາຍໃຫ້ແດ່ລະ ອ້າຍເມືອປາກ່ອນ. ບາຍບາຍຄົນສວຍຄັບ ບາຍບາຍ. ອັນນັ້ນນະຄື ທຸກຄົນ ນີ້ ປາກະປ໋ອງທີ່ເອົາມາໃຫ້ນີ້ ລາວເອົາມາໃຫ້ເຮົາກິນເສີຍ. ພໍເຂົ້າມາເຮືອນເພິ່ນ ເພິ່ນກະຫາກັບເຂົ້າກັບນ້ຳມາໃຫ້ກິນເນາະ ປະມານເນາະ. ເປັນວິຖີຊີວິດ ແມ່ນ ຂອງທາງລາວເດີທຸກຄົນເດີ. ຄືຕ້ອນຮັບແຂກນີ້ ແນວກິນ ແມ່ນ ສຸດຢູ່ໄດ໋ນີ້ ເບິດຢູ່ໄດ໋ນີ້. ກໍຄືຈັ່ງຊີ້ນະ ປະມານ ເພິ່ນກໍຊິບໍ່ຮູ້ວ່າແຂກນະຊິມາແຕ່ໃສກໍຊ່າງ ແຕ່ວ່າຖ້າເຂົ້າມາເຮືອນເພິ່ນ ເພິ່ນກໍຈະເອົາເຂົ້າເອົານ້ຳມາສູ່ກິນກ່ອນ ຊີ້ນະ. ກິນກ່ອນເລີຍ. ແມ່ນ ອັນນີ້ຄື ຢາກບໍ່ຈັກ ໃຫ້ເຈົ້າກິນກ່ອນ. ອັນນີ້ຄືວິຖີຂອງຊົນເຜົ່າ. ໂອ້ ອໍ ປະມານນີ້ ແຫຼະ. ເພິ່ນອ້າຍກິນເບິດເດ້ຊະ ເຈົ້າຊິກິນຫຍັງ? ກິນໝົດ ກິນໄດ້. ເຈົ້າກໍອົດບໍ່? ໂອ້ ເຈົ້າຂອງເຮືອນອົດເດ້. ຂ້ອຍຊິບອກໃຫ້ເດີ ອ້າຍເຈົ້ານະກິນເຂົ້າມື້ລະຕິບເດ້. ນັ້ນ ເຈົ້າຂອງເຮືອນຈັບແຈ່ວໄດ້ ຈັບແຈ່ວໄດ້. ໂອ້ ແຕ່ແມ່ນອັນເອົາເຂົ້າມາຕ້ອນຮັບອ້າຍ ຖ້າອ້າຍກິນເບິດນີ້ ເຈົ້າຂອງເຮືອນກໍຈ້ຳແຈ່ວເອົາ. ແມ່ນ ບໍ່ໄດ້ຕີຄົນກິນບໍ່? ບໍ່ ມັນເປັນວິຖີເນາະ ວິຖີຊົນເຜົ່າຄັບທຸກຄົນ. ເສັດບັດນີ້ ເບິດ ກິນເຂົ້າບັດນີ້ຫຼາຍເດ້ ຊິກິນຄົນດຽວວ່າຊັ້ນ. ນີ້ແຫຼະຄັບ ເທິງເອື້ອຍ ເທິງແມ່ ເທິງປ້ານີ້ແຫຼະ ເຮົາກະເວົ້າລວມໆ ແລ້ວກະມານັ່ງອັນນີ້ລະ ຜິງໄຟຄັບ. ແລ້ວກະປາກະປ໋ອງທີ່ເອົາໃຫ້ນ້ອງນະ ນ້ອງໄຂມາສູ່ເຮົາກິນເສີຍເນາະ. ແມ່ນ ເອີເນາະ ໄດ້ການຊັ້ນ. ເຂົາຈ້າ ຕ້ອນຮັບເປັນຢ່າງດີຂະໜາດ. ຂອບໃຈຊຸມເຈົ້າເດີ ຂອບໃຈເດີສາວແສງເດືອນ ທີ່ຕ້ອນຮັບເປັນຢ່າງດີຂະໜາດເລີຍ. ຕ້ອນຮັບດີ. ເພິ່ງຫາກໍພໍ້ກັນຄັ້ງແລກເນາະທຸກຄົນເນາະ ແລ້ວກະທັກແຊັດລາວກໍບໍ່ຄິດວ່າລາວຊິຕອບຊີ້ນະ ແຕ່ລາວກໍມາຕອບຊີ້ນະພີ່ນ້ອງ. ຄົນງາມບໍ່ໄດ້ຂີ້ຄຸຍເດີ. ເອີ ຄົນງາມບໍ່ໄດ້ຂີ້ຄຸຍ ທັງງາມທັງບໍ່ໄດ້ຂີ້ຄຸຍແມ່ນບໍ່? ໂອ້ ຢ່າຫຼົງຕົວເອງ ລາວ ຫຼົງຕົວເອງແລ້ວ. ຄືລາວຍິ້ມແບບມີສະເໜ່ແຮງນີ້ພີ່ນ້ອງ ເຮັດໃຫ້ຜູ້ບ່າວມັກເລີຍໄດ໋ນີ້. ຜູ້ບ່າວນີ້ອາດຊິຫຼົງໄຫຼລາວງ່າຍເລີຍເນາະ ຈະມີສະເໜ່ໃນການຍິ້ມຊີ້ນະ ແລ້ວກະການເວົ້າການຈາພີ່ນ້ອງ. ເວົ້າລວມໆແລ້ວນ້ອງກະເປັນຄົນດີ ເປັນຄົນໜ້າຮັກພີ່ນ້ອງເນາະ. ໂອເຄ ດຽວໂອກາດໜ້າຄ່ອຍພໍ້ກັນໃໝ່ເນາະ ສາວແສງເດືອນເນາະ ຖ້າມີເວລາເນາະ ດຽວຊິທັກໄປຫາເນາະ. ໂດຍ ໂອເຄ ແລ້ວກະໃນເວລາທີ່ນ້ອງວ່າງໆ ເຮົາຈັ່ງຄ່ອຍມາຫຼິ້ນນຳເນາະ. ໂອເຄ ຂອບໃຈຫຼາຍໆເດີ ທີ່ຕ້ອນຮັບເປັນຢ່າງດີ. ໂດຍ ໂອເຄ ຂອບໃຈຫຼາຍໆ ບາຍບາຍ.